ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນວິທີການຕິດຕັ້ງໂປຣແກຣມ Premiere Pro ເນາະ, ຫຼັງຈາກເຮົາໂຫຼດມາແລ້ວເນາະ. ນີ້ເຂົ້າໄປດາວໂຫຼດເນາະ, ບ່ອນໂປຣແກຣມທີ່ເຮົາໂຫຼດມາ ເປັນໄຟລ໌ compress ເປັນໄຟລ໌ອັນ zip ເນາະ, ໃຫ້ເຂົ້າໄປ compress ນີ້ ຈະເຫັນໂປຣແກຣມທີ່ເຮົາໂຫຼດມາເນາະ, ເຮັດເປັນພິມຕົວນີ້ເນາະ. ໂປຣແກຣມ Premiere Pro ເນາະ 2019 ກໍຄືນີ້ Premiere Pro ນີ້, ຕົວນີ້ເປັນໄຟລ໌ zip ເນາະ, ແຕ່ທີນີ້ເຮົາແຕກໄຟລ໌ອອກມາແລ້ວ ຈະໄດ້ຕົວນີ້ ນີ້ເນາະ Premiere Pro ນີ້. ກ່ອນອື່ນເບິດໃຫ້ເຮົາເຂົ້າມາທີ່ນີ້ Setup ນີ້, ເຂົ້າມາ Setup ເນາະ, ຈະມີໄຟລ໌ຕິດຕັ້ງ ຄື Setup ນີ້ ບ່ອນນີ້ ນີ້ ໃຫ້ເຮົາກົດໃສ່ເລີຍເນາະ, ກົດ Setup ໂປຣແກຣມນີ້ຂຶ້ນມາ. ຖ້າວ່າເຮົາຕ້ອງປິດເນັດໄວ້ກ່ອນເນາະ, ບໍ່ໃຫ້ເຊື່ອມເນັດ ຫຼືວ່າຖ້າຄອມພິວເຕີທ່ານໃດມີໂປຣແກຣມອັນຂ້າໄວຣັສເນາະ ທີ່ມັນເຫັນໄຟລ໌ອື່ນເປັນໄຟລ໌ EXE ບໍ່ຊີ້ນະ, ຊຶ່ງມັນຈະບອກວ່າໄຟລ໌ດັ່ງກ່າວຕິດໄວຣັສ. ແຕ່ທີ່ນີ້ເປັນໄຟລ໌ເຮົານີ້ບໍ່ແມ່ນໄຟລ໌ທີ່ເປັນໄຟລ໌ EXE ເນາະ, ໃຫ້ເຮົາກົດເຂົ້າໄປເລີຍ. ຈະຂຶ້ນໜ້າຕ່າງມາເນາະ, ກົດ Yes. ນີ້ຂຶ້ນໜ້າຕ່າງມາເລີຍ Premiere Pro 2019 ເລືອກພາສາ ເອົາພາສາທີ່ມັນໃຫ້ມາ ກຳນົດໃຫ້ມາກໍໄດ້ເນາະ, ກົດ Continue ໄປເລີຍ, ບໍ່ຕ້ອງມີການປ່ຽນແປງຫຍັງຢູ່ບ່ອນນີ້, ກົດໄປເລີຍ. ໂປຣແກຣມກຳລັງຕິດຕັ້ງເນາະ, ຢູ່ເທິງໆ Installing ກຳລັງດຳເນີນການ. ໃຫ້ລໍຖ້າຈົນກວ່າໂປຣແກຣມຈະແລ່ນໄປເນາະ. ການຕິດຕັ້ງນີ້ຈະໃຊ້ເວລາຢູ່ປະມານ 5 ນາທີເນາະ ຫຼືບໍ່ກໍກວ່ານັ້ນເນາະ. ລໍຖ້າຈົນກວ່າໂປຣແກຣມມັນຈະແລ່ນໄປຈົນຮອດ 100% ພຸ້ນລະ ຈົນສຳເລັດເນາະ. ໂປຣແກຣມ Premiere Pro ນີ້ເນາະ ຈະຕິດຕັ້ງຢູ່ບົນພື້ນຖານຂອງ Windows 7 ຂຶ້ນໄປ, Windows 7, Windows 8, Windows 10 64 ບິດເນາະ. ໂປຣແກຣມຕັດຕໍ່ ເປັນໂປຣແກຣມຕັດຕໍ່ເນາະ. ຈະໃຊ້ເວລາໃນການຕິດຕັ້ງໜ້ອຍໜຶ່ງເນາະ. ໃກ້ຈະສຳເລັດແລ້ວເນາະ 88%. ມາຮອດນີ້ເນາະ ໂປຣແກຣມມັນບອກວ່າຕິດຕັ້ງສຳເລັດແລ້ວເນາະ ໃຫ້ກົດ close ເນາະ. ຖືວ່າການຕິດຕັ້ງໂປຣແກຣມເຮົາກໍສຳເລັດໄປແລ້ວເນາະ. ລອງເຮົາຈະມາເຂົ້າໂປຣແກຣມ ໜ້າຕ່າງໂປຣແກຣມເບິ່ງວ່າມັນຊິເປັນແນວໃດ. ລໍຖ້າເບິ່ງວ່າໂປຣແກຣມມັນຈະຕອບສະໜອງຂຶ້ນມາແບບໃດ. ເຮົາຈະເຫັນເນາະ ໂປຣແກຣມທີ່ເຮົາຕິດຕັ້ງໄປແລ້ວເນາະ Premiere Pro ເນາະ. ນີ້ ໃຫ້ເຮົາລອງກົດເຂົ້າມາເລີຍເນາະ. ໂປຣແກຣມ Premiere Pro ຈະປາກົດຂຶ້ນມາດັ່ງນີ້ເນາະ. ນີ້ ອັນນີ້ໝາຍເຖິງການລາຍງານເຖິງຄວາມເປັນໄປໄດ້ກ່ຽວກັບລະບົບຄວາມຕ້ອງການ. ນີ້ມັນບອກວ່າ Current version of your Intel display may cause performance and stability issue. ເພິ່ນວ່າບໍ່ກ່ຽວເນາະ ຕົວນີ້ເນາະ ກົດໄປເລີຍໂລດ. ຜູ້ໃດຈະຕິດຕັ້ງໂປຣແກຣມນີ້ຕ້ອງຄອມສະເປັກສູງແດ່ໜ້ອຍໜຶ່ງເນາະ ເພາະວ່າເປັນໂປຣແກຣມຕັດຕໍ່ເດ້. ລໍຖ້າເນາະ ຈົນກວ່າໂປຣແກຣມຈະຂຶ້ນມາ. ມັນບອກວ່າເນາະ ໂປຣແກຣມນີ້ require update ຕ້ອງການອັບເດດວິດີໂອກາດຂອງ GPU Accelerate Learning. Please download ແລະ ຕິດຕັ້ງ driver ສຳລັບວິດີໂອກາດ. ບໍ່ກ່ຽວກັບໂປຣແກຣມເນາະ ມັນບອກວ່າຄອມພິວເຕີເຮົານີ້ຕ້ອງການດາວໂຫຼດ ແລະ ກະຕິດຕັ້ງ driver ຂອງ GPU ຢູ່ໃນຄອມພິວເຕີຂອງຂ້າພະເຈົ້າເນາະ ບໍ່ກ່ຽວກັນ. ແຕ່ວ່າຖືວ່າໂປຣແກຣມນີ້ເຂົ້າມາໃຊ້ໄດ້ແລ້ວເນາະ ຕ່າງແຕ່ວ່າມັນຕ້ອງການໃຫ້ອັບເດດຊື່ໆ ເພາະວ່າມັນໃຊ້ຕ້ອງສະເປັກແຮງແດ່ໜ້ອຍໜຶ່ງເນາະ. ຈະປາກົດໜ້າຕ່າງເປັນແບບນີ້ເນາະ ນີ້ ຖືວ່າໂປຣແກຣມນີ້ໃຊ້ໄດ້ແລ້ວນີ້ນະ. ຜ່ານຂັ້ນຕອນການຕິດຕັ້ງຖືວ່າສຳເລັດສົມບູນເນາະ ການຕິດຕັ້ງໂປຣແກຣມ Adobe Premiere Pro 2019 ເນາະ ກໍຖືວ່າສຳເລັດເນາະ ຖືວ່າສຳເລັດຂັ້ນຕອນການຕິດຕັ້ງເນາະ. ຂໍຂອບໃຈ.